ແຂວງຊຽງຂວາງເປັນແຂວງໜຶ່ງທີ່ມີທີ່ຕັ້ງທາງທິດຕາເວັນອອກສຽງເໜືອຂອງປະເທດລາວ ແລະ ອຸດົມສົມບູນໄປດ້ວຍຄວາມຫຼາກຫຼາຍທາງດ້ານຊີວະນານາພັນ. ໜໍ່ໄມ້ກໍແມ່ນພືດຊະນິດໜຶ່ງທີ່ມີຄວາມສຳຄັນຫຼາຍຕໍ່ກັບທຳມະຊາດ ເຊັ່ນ ມັນສາມາດຮັກສາລະບົບນິເວດທາງທຳມະຊາດ ແລະ ຊ່ວຍປັບປຸງດິນໃຫ້ມີຄວາມອຸດົມສົມບູນ. ປະຊາຊົນຊາວຊຽງຂວາງສ່ວນຫຼາຍແມ່ນເພິ່ງພາອາໄສທຳມະຊາດໃນການດຳລົງຊີວິດ ເຊັ່ນ ການເຮັດໄຮ່ເຮັດນາ, ເຂົ້າປ່າເກັບຜັກຫັກໜໍ່ມາລ້ຽງຊີບໃນແຕ່ລະມື້. ແມ່ພອນ ແລະ ປະຊາຊົນຊາວບ້ານມຽນ ເມືອງພູກູດ ແຂວງຊຽງຂວາງນີ້ ໄດ້ໃຊ້ເວລາວ່າງຫຼັງຈາກເຮັດໄຮ່ດຳນາແລ້ວ ກໍເຂົ້າປ່າຫາໜໍ່ໄມ້ ມາເຮັດເປັນໜໍ່ໄມ້ຖົງໄວ້ກິນ ແລະ ຂາຍໃນຍາມແລ້ງເພື່ອສ້າງລາຍຮັບໃຫ້ແກ່ຄອບຄົວ, ຈົນເຮັດໃຫ້ໜໍ່ໄມ້ບໍ່ພຽງພໍຕໍ່ຄວາມຕ້ອງການຂອງເຂົາເຈົ້າ. ຍ້ອນມີແຕ່ຄົນຫາໂດຍຂາດການປົກປັກຮັກສາ, ບວກກັບສະພາບດິນຟ້າອາກາດທີ່ປ່ຽນແປງ, ຈຶ່ງເຮັດໃຫ້ໜໍ່ໄມ້ເກີດເປັນພະຍາດໜູຂີ ແລະ ບໍ່ສາມາດແຜ່ພັນໄດ້ອີກຕໍ່ໄປ. ຢູ່ບ້ານມຽນ ເມືອງພູກູດ. ອາຊີບກໍເຮັດໄຮ່ເຮັດນານີ້ເນາະ ແລ້ວກໍອັນອາຊີບເສີມກໍແມ່ນເຂົ້າປ່າຊໍ່ໜໍ່ມາເຮັດໜໍ່ປິດ. ມີກຸ່ມ ໄດ້ຈັດຕັ້ງກຸ່ມຂຶ້ນເນາະ ແລ້ວກໍໄດ້ເຮັດຫຼາຍເຕີບ ມີ 30 ປາຍຄອບຄົວ ອັນເຮັດຫັ້ນນະ. ແລ້ວບັດມາຕັ້ງໄຂ່ມື້ນັ້ນມາ ແລ້ວເຂົາກໍເຮັດຕະຫຼອດເລີຍ. ຫຼັງຈາກນັ້ນໄດ້ມີໂຄງການຕາບີເຂົ້າມາຊ່ວຍເຫຼືອ, ໂດຍໄດ້ການແບ່ງດິນແບ່ງປ່າ ແລະ ເຕັກນິກວິຊາການໃນການສົ່ງເສີມການເຮັດໜໍ່ໄມ້ຖົງມາເປັນໜໍ່ໄມ້ປິດ ເພື່ອຍົກລະດັບມູນຄ່າໃຫ້ສູງຂຶ້ນກວ່າເກົ່າ, ໂດຍຄຽງຄູ່ກັບການອະນຸລັກປ່າໄມ້ໄປພ້ອມ. ຂ້າພະເຈົ້ານີ້ຊື່ ບົວທອງ ວັນນະສິນ ເປັນຊາວບ້ານມຽນນີ້ແຫຼະ ແລ້ວກໍຢູ່ບ້ານມຽນຕັ້ງແຕ່ດຶກດຳບັນມາ ແລ້ວກໍຢູ່ເມືອງພູກູດນີ້ແຫຼະ. ກ່ອນຕາບີເຂົ້າມາຊ່ວຍເຫຼືອນີ້ ນັບແຕ່ 2009 ຄືນຫຼັງນັ້ນ ຖືວ່າການຜະລິດໜໍ່ໄມ້ນີ້ ຖືວ່າເຮັດໜໍ່ໄມ້ຖົງຊື່ໆ ທຳມະດາ, ແຕ່ວ່າມັນກໍບໍ່ເປັນສິນຄ້າທີ່ດີ ເພາະວ່າເຮັດເພື່ອກິນຊື່ໆ. ໜໍ່ໄມ້ປິດນີ້ກໍຖືວ່າທາງຕາບີນີ້ແຫຼະເປັນສົ່ງເສີມເປັນປິດ ແລະ ເບື້ອງຕົ້ນລະເປັນປິດເປົ່າ ປິດແບບປິດນ້ຳມັນພືດນີ້ແຫຼະ ມາສົ່ງຫັ້ນນະ ແຕ່ວ່າມີການໄດ້ຈອດ ເອົາໜໍ່ໄມ້ໃສ່ໃຫ້ມັນໄດ້ຈອດ ຖືວ່າໄດ້ຮັບຜົນດີສຳລັບຜ່ານມານັ້ນນະ. ເອົາມາແມ່ນະເພີອັນນັ້ນ. ໜໍ່ໄມ້ຖົງນີ້ຖືວ່ານັບແຕ່ ສົ່ງເສີມສ້າງມານີ້ກໍຖືວ່າຂາຍນີ້ກໍຍັງນ້ອຍ ເພາະວ່າເປັນຂອງຕ້ອນຂອງຝາກບໍ ຫຼືວ່າເອົາໃຫ້ລູກເຕົ້າໄປກິນຢູ່ໂຮງຮຽນ ຫຼືກໍຕ້ອນພີ່ຕ້ອນນ້ອງຊື່ໆ. ສຳລັບໜໍ່ໄມ້ປິດນີ້ຖືວ່າມັນໄດ້ຂາຍດີ ເພາະວ່າມີລາຄາດີຢູ່. ເບື້ອງຕົ້ນນີ້ກໍໄດ້ຂາຍຢູ່ປິດໜຶ່ງ 80 ພັນ 70 ພັນ ແຕ່ວ່າເຖິງໄລຍະ 2014-15 ມານີ້ ຖືວ່າໜໍ່ໄມ້ນີ້ ຄົນນິຍົມກິນໜໍ່ໄມ້ປິດນີ້ ພັດໄດ້ຂາຍປິດລະແສນ. ບາງຄອບຄົວກໍໄດ້ເກົ້າປິດ 10 ປິດບໍ ຫຼືວ່າເອົາແຕ່ຜູ້ເອົາປິດຫຼາຍປິດນ້ອຍ ສະນາລະກໍໄດ້ຜູ້ 4 ແສນ 5 ແສນນີ້ແຫຼະ. ແຕ່ວ່າຕົກມາໄລຍະໜຶ່ງມັນເສຍປຽບ ຍ້ອນວ່າໜໍ່ໄມ້ນີ້ເປັນຂີ້ ເພາະວ່າບໍ່ມີໜໍ່ໄມ້ ຖືວ່າຫຼຸດຜ່ອນລົງ. ວິຊາການນີ້ເຂົາກໍວ່າ ມັນຖືວ່າເປັນທຳມະຊາດເລີຍ ເປັນທຳມະຊາດ. ອັນຕອນທຳອິດຫັ້ນ ປ່າໄມ້ມັນບໍ່ຕາຍເນາະ ແລ້ວກໍໄດ້ຫຼາຍ ມັນໄປເອົາຫາກໍງ່າຍ ມັນຢູ່ໃກ້ນີ້. ຈາກນີ້ລະແມ່ນມັນ ປ່າຫັ້ນມັນຕາຍລະ ອັນໄປຫາກໍຍາກໄກ ໃຊ້ເວລາດົນ ຍ້ອນອັນເຮົາກິນລະມັນບໍ່ປະໄວ້ເດຕິ ຄືໄປເອົາຊຸມເລີແມ່ນເຂົາບໍ່ປະ ເອົາໝົດເລີຍ. ຜ່ານມານີ້ຖືວ່າຊາວບ້ານນີ້ຖືວ່າເຮັດໄຮ່ເຮັດສວນເນາະ ແບບທຳມະຊາດ ແບບປະຖົມປະຖານຫັ້ນນະ ໃຜຢາກຖາງໃສແມ່ນຖາງ ຢາກເຮັດໃສແມ່ນເຮັດ ບໍ່ມີລະບົບລະບຽບ. ຕາວີນີ້ມາເບື້ອງຕົ້ນກໍແມ່ນວ່າ ເຂົ້າມາກໍແມ່ນແບ່ງດິນແບ່ງປ່າ ເປັນປ່າສະຫງວນບໍ ປ່າກະສິກຳບໍ ປ່າສຸມໃຊ້. ໂຕນີ້ນີ້ມັນກໍສົ່ງຜົນດີຕໍ່ຄອບຄົວຂອງຊາວບ້ານນີ້ກໍຫຼາຍ ແລ້ວກໍຢູ່ແຕ່ໄຮ່ແຕ່ສວນກໍມີການແກດໄຮ່ແກດສວນ ຖືວ່າໄຟບໍ່ໄໝ້ສະສາຍກໍບໍ່ເສຍ ອັນ ຄືນທຳມະຊາດຂອງບ້ານຫຼາຍ. ເລື່ອງນາເຮົານີ້ ແຕ່ລະປີຜ່ານມານີ້ກໍພໍກຸ້ມກິນ ເພາະວ່າຄອບຄົວເຮົາມັນກໍຄອບຄົວໃຫຍ່ ແຕ່ວ່າໃຫ້ແບ່ງລູກເຕົ້ານີ້ໄປ ອອກໄປເຮັດວຽກຢູ່ ໄປເປັນພະນັກງານບໍ ຢູ່ນອກຫັ້ນນະ ແຕ່ວ່າໄດ້ແບ່ງໃຫ້ລູກໃຫ້ເຕົ້າກິນ ຖືວ່າພໍກິນຢູ່. ຕົວນັ້ນກໍມີຈິດໃຈວ່າຢາກເຮັດໜໍ່ໄມ້ປິດນີ້ສົ່ງເສີມ ມີອັນຫາລາຍໄດ້ຢູ່ໃນຄອບຄົວ ເພື່ອເພີ່ມເຕີມໃຫ້ ສົ່ງໃຫ້ລູກໄປຮ່ຳໄປຮຽນ. ຈາກວິຖີຊີວິດທີ່ລຽບງ່າຍຂອງຄອບຄົວແມ່ພອນ, ເຊິ່ງອາໄສທຳມະຊາດເປັນຫຼັກໃນການຄ້ຳປະກັນທາງດ້ານສະບຽງອາຫານ, ພ້ອມທັງເປັນການສ້າງເສດຖະກິດຄອບຄົວໃຫ້ດີຂຶ້ນເທື່ອລະກ້າວ.